ໃນວັນທີ 4 ເມສາ 2025 ນີ້ ຢູ່ທີ່ຫໍປະຊຸມແຫ່ງຊາດ, ສະຫາຍ ພົນໂທ ຄຳລຽງ ອຸທາໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ ໄດ້ນຳພາຄະນະນຳກະຊວງປ້ອງກັນປະເທດເຂົ້າວາງພວງມາລາ ໄວ້ອາໄລເຖິງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນມາ. ສະຫາຍ ພົນໂທ ຄຳລຽງ ອຸທາໄກສອນ ໄດ້ເຊັນຄຳໄວ້ອາໄລວ່າ, ຕາງໜ້າຄະນະນຳກະຊວງປ້ອງກັນປະເທດ, ຂ້າພະເຈົ້າຂໍສະແດງຄວາມອາໄລຮັກຢ່າງສຸດຊຶ້ງເຖິງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຈາກໄປຂອງສະຫາຍເປັນການສູນເສຍຜູ້ນຳທີ່ແສນເຄົາລົບຮັກຂອງພັກລັດ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ. ຄະນະນຳກະຊວງປ້ອງກັນປະເທດຂໍສະແດງຄວາມເຄົາລົບຮັກ ແລະ ຂໍແບ່ງເບົາຄວາມເສົ້າໂສກຕໍ່ຄອບຄົວສີພັນດອນ. ກະຊວງປ້ອງກັນປະເທດຂໍຈາລຶກຈົດຈຳຄຸນງາມຄວາມດີທີ່ສະຫາຍໄດ້ອຸທິດເພື່ອຊາດເພື່ອປະຊາຊົນ. ຄຸນງາມຄວາມດີຂອງສະຫາຍຈະຢູ່ຄຽງຄູ່ ແລະ ຕິດພັນກັບພາລະກິດປະຕິວັດຂອງພັກຕະຫຼອດໄປ.